ມານີ້ນ້ອງໃບເຕີຍ ມາຢືນຮຽງກັນເບິ່ງດູ ຄືກັນບໍ່? ແມ່ຈະເບິ່ງຄລິບອ້າຍໄດ໋ ແມ່ເຈົ້າໄດ໋. ເບິ່ງແຍງເອງດອກນ້ອງອະ. ໂອ້ ອີ່ແມ່ນະຕັ້ງໃຈເຮັດວຽກຢູ່ພຸ້ນແຫຼະ. ເພາະວ່າແມ່ຊິມາຢາມກະ ເຮົາກະດີໃຈ ເຮົາກະ ເພາະວ່າແມ່ຍັງບໍ່ທັນມາ ກະເຮົາກະຊິເບິ່ງ. ໜຶ່ງ ສອງ ສາມ ຫອມແກ້ມກັນເບິ່ງດູບາດໜຶ່ງ ອ້າຍກັບນ້ອງ. ໂອ້ຍ ໂອ້ຍ ໄປ ພີ່ນ້ອງເນາະ ເປີດພາບມາບັດນີ້ກໍຢູ່ພີ້ແຫຼະພີ່ນ້ອງເອີຍເນາະ ສວນນ້ຳສຸລິນສຸກພີ່ນ້ອງເອີຍເນາະ. ເສັ້ນທາງທີ່ບ່າວນິວຈະໄດ້ເດີນທາງຂຶ້ນໄປທາງສະຫວັນເນາະພີ່ນ້ອງເນາະ ກໍມີໂອກາດໄດ້ມາແວ່ອ້າຍນ້ອງໃບເຕີຍເນາະພີ່ນ້ອງເນາະ. ອ້າຍທີ່ວ່າຢູ່ສວນນ້ຳເນາະພີ່ນ້ອງເນາະ. ບ່າວນິວກໍໄດ້ໂອກາດມາວ່າຊິເດີນທາງໄປຫາຄົນປ່າພີ່ນ້ອງເອີຍເນາະ ຫຼືວ່າສາວເທນັ້ນເອງພີ່ນ້ອງເອີຍເນາະ ກັບແມ່ຕູ້ນາງເນາະພີ່ນ້ອງເນາະ. ໄດ້ມາກັບບ່າວຈິດສອງຄົນ ກໍເລີຍວ່າ ໂອ້ຍ ວ່າໄດ້ຂ່າວວ່າເຂົາເອື້ອຍມຸກດາກັບສາວ ສາວຫຍັງເກາະ? ສາວນວນເນາະພີ່ນ້ອງເອີຍ. ເອົາເນາະພີ່ນ້ອງເນາະ ໂດຍ ສະບາຍດີ. ວັນນີ້ກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ໝົດທຸກຜູ້ທຸກຄົນພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວນິວແຊນແນວເດີພີ່ນ້ອງເດີເນາະ. ພຸ້ນແຫຼະ ບ່າວນິວເຫັນແລ້ວພີ່ນ້ອງ ພີ່ນ້ອງເອີຍເນາະ ເຫັນຄັ້ງແລກອ້າຍນ້ອງໃບເຕີຍກໍໄດ້ພີ່ນ້ອງເອີຍ. ມື້ນີ້ກະມາຄັ້ງແລກເນາະ ໄປ ໄປເບິ່ງໄປຊົມນຳກັນເນາະ. ຂອບໃຈເດີບ່າວຈິດເດີເນາະ. ຢາກກວ້າງຫຼາຍຢ່າງໄດ້ເນາະ. ໂອ້ ນີ້ບໍ່ ໂສມໜ້າອ້າຍ ອັນນ້ອງໃບເຕີຍຫາ. ໂດຍ ສະບາຍດີເດີ ໂດຍ ສະບາຍດີເດີ ເອື້ອຍສອງຄົນ. ໂດຍ ວາບມາ ໂດຍ ກໍຜູ້ເນາະ ຖອດເບິ່ງດູໝວກນະອ້າຍ ເບິ່ງ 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 ປຶບ ໜຶ່ງ ສອງ ສາມ ປຶບ ໂອ້ ເນາະ ເນາະ ເບິ່ງ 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 ຂໍແດ່ເດີ ເດີ ເນາະ ໂດຍ. ແລ້ວຊ່ວງນີ້ການງານເຮົາເປັນຈັ່ງໃດ ຖືກຄົນຫຼາຍບໍ່ຊ່ວງນີ້? ກໍຊ່ວງນີ້ກໍບໍ່ຄ່ອຍຫຼາຍດອກ ກໍຄືດຳເຫັນນີ້ແຫຼະ ພໍມີ ແຕ່ກໍບໍ່ຫຼາຍປານໃດ ມັນຝົນຕົກແດ່ ອາກາດມັນກໍບໍ່ໄດ້ຮ້ອນຫຼາຍ. ມັນບໍ່ຄືຊ່ວງໜ້າແລ້ງເນາະ. ໂດຍ. ໂດຍ. ມີວຽກມີງານຫຍັງກໍເຮັດໄປເນາະ. ໂດຍ. ເພິ່ນໃຊ້ຫຍັງ ຫົວໜ້າພາໄປເຮັດໃສກໍໄປ ເຮົາກໍໄດ້. ອອກຢູ່ບໍ່ຂ້າງນອກ? ຂ້າງນອກນີ້ບໍ່ ບໍ່ສູ້ໄດ້ອອກເລີຍຊ່ວງນີ້ ຄັນແບບເພິ່ນບໍ່ໄດ້ພາໄປຫຼິ້ນໄປທ່ຽວກໍບໍ່ໄດ້ສູ້ໄປ ກໍປະຈຳຢູ່ແຕ່ນີ້. ຖືວ່າໄດ້ໄປທ່ຽວຢູ່ໄດ໋ນີ້. ໂດຍ ໂດຍ ແຕ່ວ່າຫົວໜ້າເພິ່ນພາໄປທ່ຽວຢູ່ເນາະ. ໂດຍ. ມານີ້ນ້ອງໃບເຕີຍ ມາຢືນຮຽງກັນເບິ່ງດູ ຄືກັນບໍ່? ແມ່ຈະເບິ່ງຄລິບອ້າຍໄດ໋ ແມ່ເຈົ້າໄດ໋. ຢາກຝາກຫຍັງ ເຫັນອັນເທິງແມ່ຢູ່ບໍ່ນີ້ ເຮືອນທັງສອງນີ້ເນາະ? ເຈົ້າຢາກຝາກຫຍັງບໍ່? ສົມມຸດວ່າແມ່ເບິ່ງຄລິບຢູ່ຫັ້ນນະຕອນນີ້. ຄັນວ່າອີ່ແມ່ໄດ້ເບິ່ງຄລິບນີ້ເນາະ ກໍເຮົາກໍໄດ້ພໍນ້ອງແລ້ວເນາະ ນ້ອງກໍໃຫຍ່ເຕີບແລ້ວ ເຮົາກໍຫາຍເປັນຫ່ວງໃນປະມານໜຶ່ງແລ້ວ ເຮົາກໍໄດ້ ເພາະວ່າເຫັນມັນຢູ່ດີມີແຮງກໍໄດ້. ເພາະວ່າແມ່ຍັງເບິ່ງເນາະ ເພາະວ່າແມ່ຄິດຮອດຫຼາຍກໍນະ ລູກສອງຄົນນີ້ກໍຄິດຮອດແມ່ຢູ່ຊຸມື້ຊຸມື້ຫັ້ນລະ. ຊຸມື້ນີ້ເຮົາກໍບໍ່ໄດ້ໂທຫາອີ່ແມ່ເຫິງແລ້ວ ເພາະວ່າເຟສເຮົາຖືກແຮັກ ບໍ່ແມ່ນຫຍັງດອກ ເຮົາບໍ່ໄດ້ສູ້ຕິດຕໍ່. ທາງອ້າຍມີໂທລະສັບຢູ່ບໍ່? ມີ ມີ ມີ. ດຽວບ່າວນິວເອົາເຟສໃຫ້ ບ່າວນິວມີແລ້ວ. ໂດຍ. ເອົານຳເຮົາກໍໄດ້. ສົມມຸດວ່າໄດ້ຄຸຍກັບແມ່ ຢາກເວົ້າຫຍັງສຳຄັນທີ່ສຸດ? ຈະຊິບອກຫຍັງກັບແມ່ເຈົ້າ? ເຮົາຊິເບິ່ງແຍງເອງດອກນ້ອງອະ. ໂອ້ ອີ່ແມ່ນະຕັ້ງໃຈເຮັດວຽກຢູ່ພຸ້ນແຫຼະ ເພາະວ່າແມ່ຊິມາຢາມກະ ເຮົາກະດີໃຈ ເຮົາກະ ເພາະວ່າແມ່ຍັງບໍ່ທັນມາ ກະເຮົາກະຊິເບິ່ງ ນ້ອງນີ້ແຫຼະ. ຖ້າມີໂອກາດກໍມາໄດ້ເນາະ. ກໍມີໂອກາດກໍມາໄດ້ ເພາະວ່າຢູ່ຫັ້ນນະມັນມີວຽກງານລຳບາກຫຼາຍ ກະບໍ່ເພິ່ງມາກໍໄດ້ ເພາະວ່າຢູ່ນີ້ນ້ອງກະ ເຮົາກໍເບິ່ງແຍງຢູ່ ຕັ້ງແຕ່ເດືອນນີ້ແຫຼະໄປນີ້ ຕັ້ງແຕ່ເດືອນນີ້ເປັນຕົ້ນໄປນີ້ແຫຼະ ເບິ່ງແຍງເບິ່ງນ້ອງນີ້ແຫຼະ ອ້າຍນ້ອງກັນເນາະ ສອງຄົນນີ້ກໍເນາະ. ຄືທີ່ຜ່ານມາ ຄືນ້ອງເອງກໍບໍ່ຮູ້ວ່ານ້ອງໃບເຕີຍນີ້ອອກມາຢູ່ຜູ້ດຽວເນາະ. ເຮົາບໍ່ຮູ້ ບໍ່ໄດ້ຂ່າວເລີຍ. ບັດນີ້ຮູ້ແລ້ວກໍຄືວ່າຫັ້ນແຫຼະພີ່ນ້ອງ ເປັນຫ່ວງເນາະ. ນີ້ລະຄືກັນຫັ້ນແຫຼະ ສົ່ງກຳລັງໃຈໃຫ້ອ້າຍເດີ ຕັ້ງອົກຕັ້ງໃຈບັດນີ້. ໄປຢູ່ນິ່ງແດ່ນ້ອງເຈົ້າ ແມ່ເຮັດນີ້ເຮັດຫັ້ນ ອຸ້ຍ ລູກຂະຫຍັນ ນິ່ງໂພດເນາະອ້າຍ. ເພາະ ເຕະເຂົ້າຟ້າຫຼັກ 26 ຊະມາແລ້ວເນາະ. ມາຢືນນີ້ ມາຢືນນີ້ ມາຢືນນຳກັນພີ້. ນິ່ງ. ກໍຄືອອກມາດົນທີ່ເພິ່ນກໍບໍ່ວ່າຫຍັງ. ບໍ່ ກໍບໍ່ໄດ້ວ່າດອກ ບາງເທື່ອລາວກໍຖາມວ່າໄປໃສ ວ່າບາງເທື່ອກໍໄດ້ ກໍມາຫາຊຸມອ້າຍຊຸມເອື້ອຍນີ້ແຫຼະ. ໂດຍ. ອັນນີ້ກໍຄືຈຸດປະສົງມາມື້ນີ້ກໍຄືໄດ້ຊື້ໂທລະສັບໃຫ້ນ້ອງເພິ່ນເນາະ. ໂດຍ. ນ້ອງເພິ່ນລະຢາກໄດ້ເຟສເຈົ້າ. ໂດຍ ຂອບໃຈຫຼາຍໆເອີຍ ຂອບໃຈຫຼາຍ. ໂດຍ ກໍເລີຍພາມາຢູ່ພີ້ເນາະພີ່ນ້ອງ. ມາກໍມີແຕ່ວ່າທາງເຟສດ່ວນເລີຍເນາະ ແລ້ວກໍແອັດຫານ້ອງສາວ. ໂດຍ. ກໍຖາມໄຖ່ກັນແຕ່ລະມື້ຫັ້ນແຫຼະ. ເພິ່ນວ່າກໍໄປຕວດພີ່ນ້ອງເນາະ ຢູ່ຜູ້ດຽວ ກິນຜູ້ດຽວ. ເຈົ້າກໍຍັງບໍ່ມີເຟສບໍ່ຕອນນີ້? ຍັງບໍ່ມີ ຍັງບໍ່ໄດ້ເຮັດ. ຫາກມີໂທລະສັບຢູ່. ມີ. ແຕ່ຍັງບໍ່ມີເຟສເນາະພີ່ນ້ອງເນາະ. ເຈົ້າຫຼິ້ນຫຍັງຊະຄຸມື້ນີ້ ເປັນຫຼິ້ນແອັບບໍ່ ຫຼືຫຼິ້ນຫຍັງ? ເບິ່ງແຕ່ຢູທູບ ເບິ່ງແຕ່ຊີຣີຈີນອີ່ຫຍັງໄປນີ້ແຫຼະ. ໂອ້. ນຳມື້ນຳມື້ນີ້ແຫຼະ. ໂດຍ ໂດຍ ໂດຍ. ຈັ່ງໃດກໍຄຸຍກັບບ່າວນິວເດີເນາະ. ແລ້ວໄດ້ໝົດເຈົ້ານະ. ໄວແທ້. ຂໍຈົບຄລິບກ່ອນພີ່ນ້ອງເນາະ ເພາະວ່າໄລຍະໜຶ່ງແລ້ວ ເພາະວ່າເກງໃຈນ້ອງເພິ່ນຢືນແດ່ກໍບັດນີ້. ໂດຍ ໂດຍ. ເວົ້າເຮົາຮູ້ສຶກຜິດແທ້. ສະບາຍດີເດີຫຼ້າເດີ. ໂດຍ ສະບາຍດີ. ໂດຍ. ຄືເວົ້າໃຫ້ເຮົາຮູ້ສຶກຜິດແທ້ເນາະ. ໂດຍ. ແລະເນາະ ມາເຫັນຊົມໜ້າຄັ້ງແລກພີ່ນ້ອງເອີຍ ມາຢືນໃກ້ກັນແດ່ເນາະ. ເບິ່ງຊິສະແຄບກ່ອນຈັກບາດເນາະພີ່ນ້ອງເນາະ. ອຶບ ປຶບ ເນາະພີ່ນ້ອງເນາະ ບັດນີ້ກໍມາເຫັນສອງເອື້ອຍນ້ອງ ເອີຍ ສອງອ້າຍນ້ອງ ພີ່ນ້ອງເອີຍ. ເປັນຄັ້ງແລກເນາະພີ່ນ້ອງເນາະ. ກະບ່າວນິວກໍບໍ່ເຄີຍເຫັນ ເຈົ້າເຄີຍເຫັນບ່າວນິວບໍ່? ເຈົ້າເຄີຍຢູ່ເຊໂນຢູ່ບໍ່? ເຄີຍ ແຕ່ວ່າເຮົາກໍລືມເລືອນໄປຫຼາຍແລ້ວ ເຊໂນກໍ ຫຼາຍປີແລ້ວເນາະ. ເພິ່ນອາດຈະຍັງລືມ ເພິ່ນເຮົາຄືບໍ່ລືມ. ກໍນັ້ນແຫຼະເນາະ ເອື້ອຍອ້າຍນ້ອງມັນກໍລືມກັນບໍ່ໄດ້ດອກ ນ້ອງໃບເຕີຍເອີຍ. ເຟສອ້າຍກໍຍັງບໍ່ໄດ້ຫຼິ້ນເນາະ ແຕ່ວ່າມີໂທລະສັບຢູ່. ດຽວຂຽນໄວ້ກໍໄດ້ ຊື່ເຟສແມ່ເຈົ້າເນາະ. ໂດຍ. ຄືວ່າຊື່ເຟສລາວກໍຊື່ວ່າ ດຽວຫຼັງໄມກໍໄດ້ເນາະພີ່ນ້ອງເນາະ. ນ້ອງໃບເຕີຍໄດ້ແລ້ວບໍ່ ນ້ອງໃບເຕີຍ? ຊື່ເຟສນັ້ນແຫຼະ. ແມ່ນຮະ ເຈົ້າບໍ່ໄດ້ສົ່ງມາ. ແມ່ນບໍ່? ເຈົ້າຍັງບໍ່ໄດ້ສົ່ງມາ. ໂທດ ໂທດຊະ ພີ່ນ້ອງເອີຍ. ສາວນວນກໍມາຮອດເຖິງແລ້ວບໍ່? ເອີຍ ສາວມຸກເນາະ ລົງແລ້ວໄດ໋ ບັດນີ້ກໍໄດ້ເນາະ ມາຮອດເຖິງແລ້ວບໍ່? ບໍ່ດົນປານໃດເນາະ. ໄປເລາະ ພຸ້ນແຫຼະ ບັດນີ້ກໍຊິມຸ່ງໜ້າຂຶ້ນໄປທາງສະຫວັນພີ່ນ້ອງເອີຍ ມາເລີຍ. ຫຶ ວ່າສາວນວນ ຈະໄປແລ້ວບໍ່ ຫຼືຍັງ? ຮະ? ຈະໄປແລ້ວບໍ່ ຫຼື ຍັງ? ຍັງ ກຳລັງຊິໄປ. ໄປນຳກັນບໍ່? ຈັງຫວະມື້ນີ້ມັນຢາກສວຍເດ້. ແລ້ວຟັງເບິ່ງໂອກາດໜ້າເນາະ. ໂດຍ ໂດຍ ໂດຍ. ບັດນີ້ວ່າຊິມຸ່ງໜ້າໄປທາງສະຫວັນ ແລ້ວຊ່ອງວ່າ ຫຶ ສາວນວນກັບສາວອັນມຸກດາຕິນະວະ. ໂອ້ ເລີຍໂຄ້ງກັບເຂົ້າມາເນາະພີ່ນ້ອງເນາະ. ຍັງຈື່ຢູ່ເດ້ເນາະ. ໄປ ຈື່ໄດ້ເນາະ. ນີ້ແຫຼະພີ່ນ້ອງເອີຍ ອ້າຍຂອງນ້ອງໃບເຕີຍເນາະພີ່ນ້ອງເນາະ. ກິນເຂົ້າກິນນ້ຳແລ້ວບໍ່ອ້າຍ? ກິນແລ້ວ. ອ້າຍເຮັດວຽກຢູ່ນີ້ເລີຍບໍ່? ອັນແຕ່ວ່າແຍກກັນກັບນ້ອງໃບເຕີຍມາກະ ແມ່ນ ບໍ່ໄດ້ໄປທາງໃດເລີຍບໍ່? ບໍ່ ບໍ່ໄດ້ສູ້ໄປ ກໍເຮັດວຽກປະຈຳຢູ່ນີ້ແຫຼະ. ໂດຍ ໂດຍ ໂດຍ. ມີຈັກຄົນ ຄົນເຮັດວຽກຢູ່ນີ້ອ້າຍ? ກໍບໍ່ຫຼາຍດອກ ຜູ້ຊາຍປະມານສີ່ຫ້າຄົນນີ້ແຫຼະ. ໂອ້ ແຂກຫຼາຍຢູ່ບໍ່ຊ່ວງນີ້ກໍໄດ້? ບໍ່ສູ້ ບາງເທື່ອກໍມີ ບາງເທື່ອກໍ ບາງມື້ກໍບໍ່ມີ ເພາະວ່າຊ່ວງນີ້ຝົນກໍຕົກ ມັນກໍບໍ່ໄດ້ຮ້ອນປານໃດ. ໂດຍ ໂດຍ ຝົນຕົກທຸກມື້ເນາະ. ໂດຍ. ຊ່ວງຮ້ອນໆນີ້ກໍໄຄແດ່ພີ່ນ້ອງເອີຍ. ສວນນ້ຳເພິ່ນກໍເປັນຕາຫຼິ້ນຢູ່ພີ່ນ້ອງເອີຍ ຕອນຍັງນ້ອຍ ບັດນີ້ກໍມາດຸຢູ່ ຢູ່ແຖວນີ້ກໍໄດ້. ນີ້ແຫຼະພີ່ນ້ອງເອີຍເນາະ. ອັນ ອ້າຍ ອັນ ຕັ້ງໄດ້ແລ້ວບໍ່ເພຈ ອັນ ຫຶ? ພໍເຮັດເອງເປັນບໍ່ເພຈ? ເປັນ. ແມ່ນເປັນແລ້ວກໍເອົາຊື່ເພຈກັບບ່າວນິວເລີຍກໍໄດ້ເນາະ ເພື່ອເຮົາຊິຫາເພຈແມ່ເຈົ້າເຫັນກໍ ໂອ້ ບໍ່ແມ່ນເລື່ອງງ່າຍ. ເພຈມັນຕັ້ງຍາວໂພດ ເຮົາຈຳລ່າສຸດໄດ້ນະ ຈັກຊື່ກໍຈັກມີຫຍັງແດ່ ຈຳໄດ້ຫຼັກໆກໍມີເຮົາກັບນ້ອງໃບເຕີຍແຫຼະ. ຈຳແຕ່ຊື່ຫຼັກໆຫັ້ນບໍ່? ຈຳແຕ່ຊື່ຫຼັກໆ ກາຍຫັ້ນແບບລືມໝົດລະ ຍາວໂພດເພຈເພິ່ນນະ. ຈັກຊິຕັ້ງຍາວໄປຫຍັງກໍກະດອກ. ໂອ້ຍເນາະ. ເຈົ້າເຫັນແລ້ວບໍ່ຮູບແມ່ເຈົ້າ? ເຫັນແລ້ວ. ເຈົ້າເຫັນຢູ່ໃນໃສນະ? ເຫັນຢູ່ໃນເຟສນີ້ແຫຼະ ຊ່ວງຍັງບໍ່ ເຟສຍັງບໍ່ຖືກແຮັກ. ຫາກຊ່ວງທີ່ລາວຢູ່ຕອນນີ້ຫາຍັງບໍ່ເຫັນເນາະ. ໂດຍ. ຍັງບໍ່ເຫັນ. ກ່ອນທີ່ເຟສຂາດການຕິດຕໍ່ເຈົ້ານີ້ປະມານຈັກປີແລ້ວອ້າຍ? ປະມານ 3-4 ເດືອນຫຼັງ. ອ້າວ 3-4 ເດືອນໜຶ່ງບໍ່? ແມ່ນ ຕັ້ງແຕ່ຊ່ວງເຟສຖືກແຮັກ. ແຕ່ຫຼັງຈາກຫັ້ນ ຕັ້ງແຕ່ຖືກແຮັກ ເຮົາກໍບໍ່ໄດ້ສູ້. ບັດແມ່ເຈົ້າເວົ້າຄືວ່າ ປີປາຍ ເກືອບ 2 ປີແລ້ວວ່າຂາດການຕິດຕໍ່ກັນ. ໂອ້ ອັນນັ້ນນະ ເຮົາບໍ່ໄດ້ສູ້ຕິດຕໍ່ຫາເພິ່ນ ແບບປະມານປີ ບາງເທື່ອກໍປີ 2 ປີກໍຕິດຕໍ່ຫາເພິ່ນເທື່ອດຽວ. ແປວ່າຍັງບໍ່ໄດ້ສູ້ຕິດຕໍ່ກັນເນາະ. ໂດຍ. ແຕ່ວ່າຍັງຮູ້ຈັກເພຈຢູ່ ແຕ່ວ່າເພຈຫາແຕ່ຖືກແຮັກຫວ່າງໃດນີ້ເນາະ. ໂດຍ ເພາະວ່າແມ່ເຈົ້າເລົ່າສູ່ບ່າວນິວຟັງກະວ່າ ຂາດການຕິດຕໍ່ກັບອ້າຍອິນເດຍນີ້ກະປີປາຍ ເກືອບ 2 ປີແລ້ວວ່າ ທີ່ບໍ່ໄດ້ໂທຫາກັນ ທີ່ບໍ່ໄດ້ເຮັດຫຍັງຫາກັນຫັ້ນນະ. ຄືວ່າອ້າຍກໍມີພີ່ນ້ອງຢູ່ທາງເຊໂນຢູ່ເນາະ ແມ່ນບໍ່? ຈື່ບໍ່? ແມ່ເຖົ້າສອນ ຮູ້ບໍ່? ຈັກແຫຼະ. ບໍ່ຮູ້ຊ້ຳ. ໂດຍ ນ້ອງໃບເຕີຍກໍງຽບມິດຊີລີຢູ່ ມາເຫັນອ້າຍກໍໄດ້ເນາະ. ບໍ່ມີແນວເວົ້າ. ບໍ່ມີແນວເວົ້າ. ບອກຄິດຮອດອ້າຍເບິ່ງດູ ເວົ້າເບິ່ງດູ ຄິດຮອດເຈົ້າເດີອ້າຍ ອັນນີ້ ເວົ້າໄດ້ໄໝ? ຕາຍ ຄົນຜູ້ນີ້ໃຫ້ເຮັດຫຍັງກໍບໍ່ເຮັດ ພີ່ນ້ອງເອີຍ. ອັນ ອ້າຍບໍ່ຢາກຄິດຢາກເມືອຢູ່ເຮືອນກັບນ້ອງໃບເຕີຍບໍ່? ຄິດ ແຕ່ຄັນໄປພຸ້ນແຫຼະ ຊິເຮັດວຽກຫຍັງກໍຍັງບໍ່ຮູ້ນະ ຈະໄດ້. ຢ້ານບໍ່ມີວຽກເຮັດເນາະ. ຢູ່ ຂໍອະນຸຍາດນຳເດີ ຢູ່ນີ້ເພິ່ນໃຫ້ເດືອນເທົ່າໃດຢູ່? ປະມານລ້ານ 2 ລ້ານປາຍ. ແລ້ວແຕ່ໜ້າງານ. ເພາະວ່າຊ່ວງນີ້ກໍບໍ່ມີຄົນເນາະ. ໂດຍ. ຖ້າວ່າເພິ່ນມີຄົນເພິ່ນກໍຂຶ້ນໃຫ້ເນາະ. ໂດຍ. ຖ້າວ່າອ້າຍ FC ຫຼາຍຄູ່ຫຼາຍຄົນກໍເມັ້ນມາຢູ່ວ່າ ຖ້າວ່າອ້າຍອິນເດຍໄປຢູ່ກັບນ້ອງໃບເຕີຍກໍໜ້າຈະດີຂຶ້ນ ກໍໜ້າຈະບໍ່ເປັນຫ່ວງປານໃດເນາະ. ເພາະວ່າຢູ່ບ້ານນ້ອງໃບເຕີຍຢູ່ນະ ມັນກໍຢາກເຖື່ອນໆແດ່ໜ້ອຍໜຶ່ງ. ຢູ່ແລ້ວນະ. ແມ່ນແຫຼະເນາະ ອ້າຍກໍຈະຮູ້ຢູ່ເນາະ ມັນກໍຢາກບໍ່ປອດໄພປານໃດຢູ່ທາງນັ້ນເນາະ. ຖ້າວ່າອ້າຍກັບໄປຢູ່ເນາະ ກັບໄປຢູ່ກັບນ້ອງໃບເຕີຍກໍອາດຈະດີເນາະ ພີ່ນ້ອງເນາະ. ຄືວ່ານ້ອງໃບເຕີຍມາຢູ່ນີ້ກໍຢ້ານອຳນວຍຄວາມສະດວກບໍ່ຢາກປານໃດນະເນາະ ເພາະວ່າເປັນທີ່ເພິ່ນບ້ານເພິ່ນເນາະ ຄືວ່າແນວໃດ? ຖ້າວ່າ ອັນ ຖືວ່າອ້າຍຢາກຊວນນ້ອງມາຢູ່ພີ້ບໍ່? ຊວນ ແຕ່ວ່າເພິ່ນບໍ່ຮັບ ຕັ້ງແຕ່ຮູ້ວ່ານິໄສເພິ່ນເປັນແນວໃດ. ຢູ່ຫັ້ນກໍຕອນໂຮງຮຽນກໍແນວໃດກໍເພິ່ນເລົ່າສູ່ຟັງວ່າ ຕີເຂົາ ຍຸມເຂົາວ່າ ເລົ່າສູ່ຟັງ ທາງສະມາຄົມຜູ້ຍິງ ຕີເຂົາ ຂູດເຂົາ ຈິກຫົວເຂົາວ່າ. ບໍ່ໄປເຮັດໃສ່ລົດເພິ່ນນະ? ເຂົາບໍ່ຕີເຂົາ ເຂົາບໍ່ກວນ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ໄປຊັ້ນ. ບໍ່ເປັນຫຍັງ ບໍ່ເປັນຫຍັງ. ກໍດີຊະ ຄັນບໍ່ໄປ ຢູ່ເອງໄດ້ກໍດີ. ບໍ່ເປັນຫຍັງເນາະ. ເອົ້າເນາະ ພີ່ນ້ອງເນາະ ຄລິບນີ້ບັດນີ້ກໍຊິໄດ້ຈົບພຽງສ່ຳນີ້ເດີພີ່ນ້ອງເດີເນາະ. ມາຢ້ຽມອ້າຍເພິ່ນເນາະພີ່ນ້ອງເນາະ ບັງເອີນທີ່ໄດ້ມາພົບມາພໍ້ອ້າຍນ້ອງໃບເຕີຍເນາະພີ່ນ້ອງເນາະ. ວັນນີ້ກໍດີມົກດີໃຈຫຼາຍໆເນາະ ເຫັນອ້າຍນ້ອງໃບເຕີຍ ຫຼືວ່າອ້າຍອິນເດຍຄັ້ງແລກພີ່ນ້ອງເອີຍເນາະ. ວັນນີ້ກໍຊິໄດ້ຈົບຄລິບພຽງສ່ຳນີ້ເດີພີ່ນ້ອງເດີເນາະ. ໂອກາດໜ້າຈັ່ງພໍ້ກັນໃໝ່ເນາະອ້າຍເນາະ. ຖ້າວ່າບ່າວນິວມີເວລາ ກໍບ່າວນິວຊິໂທລະສັບໄປຫາແມ່ອ້າຍ ແລ້ວກໍຊິໃຫ້ມານັ່ງລົມນຳກັນຫັ້ນນະ. ໂດຍ. ດຽວອັນຫາເວລາໃຫ້ແມ່ເຈົ້າວ່າງກ່ອນ ເພາະວ່າຊ່ວງນີ້ລາວກໍເຮັດງານບ້ານ ບໍ່ວ່າງປານໃດຊ່ວງນີ້ກໍໄດ້ເນາະ. ບ່າວນິວກໍ ກໍຊິໄດ້ເພຈແມ່ອ້າຍມານີ້ບໍ່ແມ່ນເລື່ອງງ່າຍໃດ໋. ເຮົາໄປນຳມາ ໂອ້ຍວ່າ ປານງົມເຂັມໃນມະຫາສະໝຸດພີ່ນ້ອງເອີຍ ບ່າວນິວກໍໄດ້ເນາະ. ຝາກຜູ້ນັ້ນຕິດຕໍ່ ຝາກຜູ້ນີ້ຕິດຕໍ່ ຝາກໄປເລື້ອຍພີ່ນ້ອງເອີຍ. ຈົນມີມື້ໜຶ່ງຄືນໜຶ່ງມາ ໄດ້ຍິນສຽງແຊັດມາຕຶງບາດໜຶ່ງ ບ່າວນິວກໍລຸກແລ້ວເນາະ 1 ໂມງແຈ້ງພີ່ນ້ອງເອີຍ. ຕຶງມາແລ້ວກໍໂທແລ້ວບາດນີ້ ໂທແລ້ວກໍນອນ ເວົ້າກັນໜ້ອຍໜຶ່ງພີ່ນ້ອງເອີຍ ແລ້ວກໍວາງ. ແມ່ລາວກໍຄິດຮອດໝູ່ເຈົ້າຢູ່ ແຕ່ວ່າ ກໍຄືບ່າວນິວວ່າແຫຼະ ໄປເບິ່ງໃນຄລິບກະເນາະ ວ່າເພິ່ນນະເຄີຍໄປຢູ່ໄທ ແລ້ວກະຖືກເພິ່ນຕົວະ ຫຼືວ່າຖືກເພິ່ນຕົ້ມ ຫຼືວ່າເວົ້າງ່າຍໆ ພາສາບ້ານເຮົາກໍຖືກເພິ່ນຂາຍ ຂາຍໄປ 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 ແລ້ວກະຖືກເພິ່ນຕົວະມາ ແລ້ວກະຫາແຕ່ວິດອ້າຍເອີຍ ຊ່ວງນີ້ນະ. ແລ້ວເພິ່ນກໍໄປເປັນງານແມ່ບ້ານຕອນຊ່ວງນີ້ນະ ແລ້ວກະຫາແຕ່ວິດວ່າງເນາະ ເວົ້າງ່າຍ. ວັນນີ້ກໍຍັງບໍ່ໄດ້ຖາມລາຍລະອຽດປານໃດເນາະ ພີ່ນ້ອງເອີຍ. ໂດຍ ໂດຍ ບັດນີ້ກໍຊິໄດ້ຈົບຄລິບໄວ້ພຽງສ່ຳນີ້ເດີພີ່ນ້ອງເດີເນາະ. ດຽວມື້ໜ້າຈັ່ງມາເລົ່າສູ່ກັນຟັງໃໝ່ພີ່ນ້ອງເອີຍ. ບັດນີ້ກໍຍັງຂໍ້ມູນບໍ່ຢາກແໜ້ນ ບັດນີ້ກໍຍັງບໍ່ຢາກເວົ້າປານໃດເນາະພີ່ນ້ອງເນາະ. ເອົ້າ ສຳບາຍດີ ແລະ ສະຫວັດດີເດີ. ສະບາຍດີ. ບາຍບາຍ ສະບາຍດີເດີ ເດີ. ໂດຍ ຈິດ ສະບາຍດີເດີ ບາຍບາຍ.